ໃສ່ຕົວມັນຄັນຄໍ ຄັນຄໍເທົ່າໃດ ສອງແສນ. ຕອນນີ້ກໍພວກທາງເຮົາບໍ່ໄດ້ ຕອນນີ້ ເຈົ້າພຸ້ນ ເຈົ້າພຸ້ນ ກ່ອນຈະຕັ້ງອັນນີ້ນະ. ເອົ້າ ຕອນນີ້ກຳລັງຍໍຂັນໄຟ. ມື້ນີ້ກໍເປັນມື້ສັນວັນສອບ ກໍຂໍບັນດີ ມາຂໍລູກຂໍຫຼານ ສິນສອດຄ່າດອງທັງໝົດຂໍຂຶ້ນ 20 ລ້ານນຳ ລວມ ລວມ 20 ລ້ານ. ແມ່ນນະ. ໂອ້ ບໍ່ໄດ້ດອກອັນນັ້ນ. ເອົາ ເພື່ອຂໍເດ້. ມັນຫຼຸດໂພດ ມັນຫຼຸດຫຼາຍ ມັນຫຼຸດຫຼາຍໂພດ. ບໍ່ໄດ້ ຖ້າເຂົາວ່າບໍ່ໄດ້ເວົ້າກັນແຫຼະ ມອບໃຫ້ທາງການຈັດຕັ້ງແລ້ວ ມັນເວົ້າເລື່ອງເຮົາເຄີຍຜ່ານມາເນາະ ຊຸມເຮົາບໍ່ໄດ້ເວົ້າກັນ ພໍ່ແມ່ ລ້ານງົວສອງໂຕ ຄຳ 1 ບາດນະ. ເຂົ້າພ້ອມ 25 ລ້ານ ງົວໂຕໜຶ່ງ ຄຳບາດໜຶ່ງ. ກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີ ພີ່ນ້ອງເດີເນາະ. ມື້ນີ້ພີ່ນ້ອງພໍ້ກັນໃນຕອນເຊົ້າເນາະ ສາວບຸນຍັງບໍ່ໄດ້ອອກໄປໃສພີ່ນ້ອງເອີຍ. ຄືວ່າມື້ນີ້ເນາະ ທີ່ສາວບຸນຍັງບໍ່ທັນໄດ້ອອກ ບໍ່ຮູ້ວ່າຊິໄດ້ອອກຫຼືບໍ່ ເພາະວ່າທາງສາວບຸນນີ້ ຫຼານສາວຂອງສາວບຸນເນາະ ລູກເອື້ອຍນີ້ແຫຼະ ລູກເອື້ອຍຂອງສາວບຸນ ເຮືອນຂ້າງເຮືອນສາວບຸນນີ້ແຫຼະ ເພິ່ນຊິໄຫວ້ຂະດອງພີ່ນ້ອງເອີຍ ໄຫວ້ຂະດອງເນາະ ກັບອັນ ເບິ່ງ ຖ້າເບິ່ງນຳກັນພີ່ນ້ອງ ຂະດອງບ້ານເຮົາກະຊິຖືກຊິແພງສ່ຳໃດກະເອົາຕາມຮີດຄອງປະເພນີລາວເຮົາພີ່ນ້ອງເນາະ ເອົາຕາມຖານະຂອງເຮົາ ວ່າຈັ່ງໃດ ຖ້າຟັງເບິ່ງເຖົ້າແກ່ເພິ່ນຊິເວົ້າແນວໃດເນາະ ວ່າຂະດອງຊິຖືກຫຼືແພງ ກໍເບິ່ງໄປນຳກັນພີ່ນ້ອງເອີຍ. ວ່າຄົນເຮົາກະ ຄັນສາວບຸນຊິເວົ້າໄປກ່ອນກໍຍັງເວົ້າບໍ່ຖືກດອກ ມີແຕ່ເບິ່ງວ່າເຖົ້າແກ່ເພິ່ນຊິເວົ້າຈັ່ງໃດເນາະ ວ່າເພິ່ນຊິເວົ້າຂະດອງເທົ່າໃດ ມີແຕ່ເບິ່ງນຳກັນພີ່ນ້ອງ. ຂະດອງທາງອັນຫຼານສາວສາວບຸນເນາະ ຂະດອງສາວລາວພີ່ນ້ອງເອີຍ. ບາງບ້ານກໍບໍ່ຄືກັນ ແຕ່ລະເຂດແຕ່ລະບ້ານກໍໄດ້ ບາງບ້ານບາງບ່ອນ ບາງເຂດບາງແຂວງເນາະ ຖ້າວ່າເພິ່ນຄົນລວຍ ຄົນລວຍເອົາກັບຄົນລວຍຊີ້ກໍຄ່າດອງກໍຫຼາຍ ຖ້າຄົນທຳມະດາສາມັນຄືເຮົາກໍຟັງເບິ່ງວ່າເພິ່ນຊິເວົ້າສ່ຳໃດ. ເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍເນາະ ກໍບໍ່ໄດ້ທຸກບໍ່ໄດ້ຍາກ ແຕ່ວ່າກໍມີພໍກິນພໍຢູ່ນະພີ່ນ້ອງເນາະ. ມີແຕ່ເບິ່ງວ່າທັງເຖົ້າທັງແກ່ເພິ່ນຊິວ່າຈັ່ງໃດ ຊິວ່າແພງຫຼືຊິຖືກ ກໍຖ້າຟັງນຳກັນພີ່ນ້ອງ. ສາວບຸນກໍຍັງບໍ່ຮູ້ວ່າເທົ່າໃດເນາະ ມີແຕ່ຖ້າຟັງນຳກັນ ເພາະວ່າເຖົ້າແກ່ເພິ່ນໃກ້ຊິມາແລ້ວ. ຕອນນີ້ທາງສາວບຸນກໍຍັງນັ່ງຢູ່ເຮືອນຢູ່ພຸ້ນແຫຼະ ແລ້ວວຽກ ຖ້າວ່າບໍ່ແລ້ວບໍ່ຄ່ຳກໍອາດຊິໄດ້ອອກໄປຂ້າງນອກອີກເນາະພີ່ນ້ອງເນາະ. ມື້ນີ້ກໍມີແຕ່ຊິເຂົ້າໄປຟັງນຳກັນພີ່ນ້ອງ ເຖົ້າແກ່ເພິ່ນອາດຊິມາແລ້ວຕອນນີ້ເນາະ ເພາະວ່າທາງສາວບຸນກໍພາກັນເຮັດກິນເຮັດຢູ່ ຢູ່ໃນເຮືອນຄົວ. ດຽວຊິພາໄປເບິ່ງນຳກັນພີ່ນ້ອງ ວ່າຂະດອງນີ້ຊິເທົ່າໃດ ຂະດອງຫຼານສາວຂອງສາວບຸນເນາະ. ພີ່ນ້ອງເນາະ ມາຮອດໜ້າເຮືອນໜ້າຊານ ຍາດຕິພີ່ນ້ອງຝ່າຍທາງຜູ້ຊາຍກໍມາແລ້ວພີ່ນ້ອງເອີຍ ທາງຜູ້ຍິງກໍມາຄົບແລ້ວ. ດຽວຊິພາເຂົ້າໄປເບິ່ງນຳກັນ ເພິ່ນມາຄົບເບິດແລ້ວບໍ່ເນາະ ເບິ່ງ. ໂອ້ ທາງບ່າວຈິດ ສະບາຍດີເດີບ່າວຈິດ. ເອົ້າ ຟ້າວແທ້ນີ້ ໂດຍ ເນາະ ຜູ້ເຈົ້າສາວເຮົາບໍ່ນະ ສະບາຍດີ. ອັນນີ້ກໍຫຼານຊາຍຂ້ອຍອັນນີ້ ຈັກຍາມໃດແລ້ວນີ້. ໂດຍ ຂາຍອອກຢູ່ບໍ່ນີ້ຕິ ບໍ່ມີຜູ້ຊື້ບໍ່? ຫາໃຫ້ແດ່ເດີ. ຜູ້ທີ່ເພິ່ນນັ້ນມາຈົດມາແຕ້ມນີ້ແຫຼະ ແຕ່ວ່າຍັງບໍ່ທັນມາຕອນນີ້ເນາະ ຍັງຢູ່ ມາບໍ່ທັນຄົບດອກ ກໍຊິສວຍເຕີບຢູ່ ເພື່ອແລ້ວເພື່ອທົ່ວເນາະ. ແລ້ວ ແລ້ວກໍ ໄປວຽກໃຜວຽກລາວບັດນີ້ ແມ່ນ ໄປທາງໃດຊະເຈົ້າ? ມື້ນີ້ຟັງເບິ່ງກ່ອນ ຟັງເບິ່ງກ່ອນ ດຽວເບິ່ງວຽກກ່ອນ ຄັນວ່າວຽກເພິ່ນຍັງອັນນ່າ ເລີກສວຍກໍເຮົາກໍຊິເຮັດວຽກແຖວໃກ້ໆ ຄັນວ່າສ່ຳໃດສ່ຳໜຶ່ງ ດຽວປຶກສາກັບທາງທີມງານ ດຽວຊິໄປກັບທາງທີມງານ. ຖືວ່າ ເອົາ ດີໃຈນຳໝູ່ຄູ່ເພິ່ນນັ້ນແຫຼະ. ໂດຍ ໄດ້ ສ້າງຄອບສ້າງຄົວໃໝ່ເນາະ ໄດ້ສ້າງຄອບສ້າງຄົວໃໝ່ແລ້ວ. ໃຜສະມາ ຜູ້ໃດນີ້ ໂອ້ຍ ເນາະ ຂາດເພິ່ນບໍ່ໄດ້ເດ້ນີ້ເນາະ. ໂອ້ ຄູ່ຂາເພິ່ນເດ້ນີ້ ບໍ່ ໄດ້ ຕໍ່ຈອດນີ້ກໍໄດ້ ຫຼືວ່າຊິເອົາເຂົ້າໃນນີ້ກໍໄດ້ນີ້ ລົງໄດ້ບໍ່ລະ? ໄວ້ນີ້ກໍໄດ້ດອກ ບໍ່ຈິດລາວບໍ່ຊຸຍດອກ. ໂອ້ຍເນາະ ໂອ້ຍ ໃບຂັບຂີ່ເພິ່ນຍັງບໍ່ທັນໄດ້ຢູ່. ໂດຍ ສະບາຍດີ ນ້ອງນິວ ເອີຍ ບໍ່ແມ່ນ ນ້ອງວິນ ອັນນີ້ເນາະ. ວິນຄົນນີ້ ນິວນະແມ່ນເອື້ອຍ. ນິວແມ່ນເອື້ອຍເນາະ ຮູບຫຼໍ່ເດ້ນີ້. ໝູ່ຄູ່ຈົນໄດ້ລູກສອງລູກສາມ ລາວຍັງບໍ່ໄດ້ຢູ່. ລາວກໍໄດ້ນຳຫຼັງວ່າລາວກໍໄດ້. ລາວບໍ່ມີຜູ້ເອົາລາວເດ້ແຕ່ກີ້. ເອົາ ເອົາ ເອົາ. ລາວຍັງເລືອກຢູ່ ເຮົາແບບບໍ່ເລືອກເດ້ ຈັບເລີຍເຮົາ. ບໍ່ ສົມຊ່ອງເອົາເລີຍນະ. ເອົາ ໄປເຂົ້າໄປໃນພຸ້ນແຫຼະເນາະ. ໂດຍ. ມາເບິດແລ້ວບໍ່ນີ້ ທາງນັ້ນນະ? ຍັງບໍ່ທັນໄດ້ເຂົ້າເບິ່ງຢູ່ເດ້ ທາງຝ່າຍຊາຍເພິ່ນກໍຄືຊິມາຊ່ຳນີ້ບໍ່ ຈັ່ງໃດ ເຫັນເພິ່ນກໍມີ ເຫັນເພິ່ນມາ ເພິ່ນກໍຊິຢູ່ດ້ານໃນພຸ້ນແຫຼະເນາະ. ໄປ ເຂົ້າໄປທາງໃນພຸ້ນແຫຼະ ໄປ. ໂດຍ ຜູ້ມີແຕ່ອັນ ມີແຕ່ຜູ້ສາວອັນ ສະບາຍດີເດີຜູ້ ສະບາຍດີເບິດທຸກຄົນ. ໝູ່ຈົນໄດ້ລູກໄດ້ເຕົ້າ ລາວຫາກະຈໍນຳໝູ່. ດຽວຈັກໜ້ອຍລາວກໍໄດ້ຕາມຫຼັງແດ່. ອັນນີ້ຄັກ ລາວອອກມາບາດດຽວພໍໂລດ. ຍັງບໍ່ພໍໄດ້. ຍັງບໍ່ພໍບໍ່? ຍັງຊິເອົາອີກຢູ່ບໍ່? ເອົາຢູ່ຫັ້ນແຫຼະເນາະ. ເຮົາກໍໄດ້ສອງເນາະ. ເອົາຢູ່ຊັ້ນ. ສາວໄລກໍຈັກຄົນຊິ ສະບາຍດີ. ວ່າມາຮອດວ່າຊິຈອດລົດ ບັດໃຊ້ໄປຕໍ່ ແລ້ວກໍເລີຍບໍ່ຮອດຄັນ. ຊິໄປໃສ? ໄປເອົາອັນເມຍລຸງພົງກ່ອນ. ເອົາ ລົດເພິ່ນບາດນີ້ລະວັງເດ້ ເພິ່ນຫຍໍ້ມາເດ້. ລົດລຸງລຽບ. ໄປເດີ ໄປເດີ ເຂົ້າໃນພຸ້ນເດີ ຜູ້ແສບຜູ້ສາວ ສາວລອບສອງ. ເຮີ ເຈົ້າລອບໃດສາວໄລ? ຂ້ອຍລອບສາມແລ້ວຂ້ອຍນະ. ລອບສາມ. ອຸ້ຍ ເອົາໄກໂພດ ລອບສອງກໍພໍແລ້ວ. ໂອ້ ເອົາ ເຂົ້າໄປກ່ອນພີ່ນ້ອງ ເຂົ້າໄປເບິ່ງດ້ານໃນກ່ອນເນາະ. ທາງດອງຝ່າຍຊາຍເພິ່ນກໍມາແລ້ວ ດຽວຊິເຂົ້າໄປເບິ່ງທາງໃນກ່ອນວ່າມີໃຜມາແດ່ເນາະ. ເບິ່ງກັນພີ່ນ້ອງ ພຸ້ນ ພຸ້ນນະ ພີ່ນ້ອງເຮົາເຖົ້າແກ່ໃນໂຮມ ເອົານັ່ງມາເຕັມເຮືອນເບິດແຫຼະພີ່ນ້ອງເອີຍ ພຸ້ນ. ເຈົ້າ ນີ້ເດ້ ຍາດຕິພີ່ນ້ອງມາເບິ່ງ ພີ່ນ້ອງເອີຍ ມາຟັງນຳກັນເນາະ. ເພິ່ນໄຫວ້ຂະດອງມື້ນີ້. ນີ້ເດ້ ນີ້ເດ້ ຫຼານເຂີຍເຮົາ. ເອົາ ສະບາຍດີ. ຫຼານເຂີຍພີ່ນ້ອງເອີຍນະ. ເອົາ ຮອດມື້ງາມຍາມດີແລ້ວພີ່ນ້ອງເອີຍ. ທາງຝ່າຍດອງບໍ່ ສະບາຍດີເດີ ແມ່ດອງເດີ. ສະບາຍດີ. ມາຄົບເບິດແລ້ວ ຍັງລໍແຕ່ທາງເຮົາເນາະ ຍັງບໍ່ຄົບ. ຍ່າງມາພີ້ກ່ອນ. ເພິ່ນໄຫວ້ຂະດອງພີ່ນ້ອງເອີຍ ເພິ່ນບໍ່ທັນໄດ້ແຕ່ງດອກ ໄຫວ້ຊື່ໆ ໄຫວ້ຫຼືວ່າຂໍຫັ້ນແຫຼະເນາະ. ນີ້ເຈົ້າສາວເຮົາ ເຮັດຫຍັງຫັ້ນນະອີ່ຫຼ້າ? ເຈາະ ເພິ່ນຍັງບໍ່ທັນໄດ້ແຕ່ງດອກ. ເພິ່ນໄຫວ້ກ່ອນ ໄຫວ້ຂໍກ່ອນພີ້ເດ້. ເພິ່ນເຮັດພາເຂົ້າ ພາຂວັນຮັບເນາະ ຊ່ຳນີ້ແຫຼະ. ພີ່ນ້ອງໜ້ອຍບໍ່ຫຼາຍ ຕາຍບໍ່ເບິດ ກໍຍັງຊ່ຳນີ້ແຫຼະພີ່ນ້ອງເອີຍ. ຂະໜາດຍັງໜ້ອຍເດ້ນີ້ ເຕັມເຮືອນ. ພີ່ນ້ອງເຮົາກໍມີຊ່ຳນີ້ແຫຼະ. ເອົາ ທາງສາວມີນາ ສະບາຍດີ. ເອົ້າ ຫັນມາທາງນີ້ ສະບາຍດີ. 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 ໂອ້ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ. ໂດຍ ມ່ວນບໍ່ມາປະເທດລາວ? ມ່ວນຫຼາຍ. ອັນນີ້ເພິ່ນມາຈາກປະເທດໃດ? ເມັກຊິໂກ. ເມັກຊິໂກ ພີ່ນ້ອງ ເພິ່ນຊິມາຫາແຟນຄົນລາວ. ເອົາບໍ່ແຟນຄົນລາວ? ໜຸ່ມລາວ. Oh my god. ເອົາ ທາງນີ້ກໍໄດ້ສາວນ້ອຍ ສະບາຍດີ. ເພິ່ນມາຢູ່ນຳມັນ ເອົາ ເອົາ ເພິ່ນກຳລັງດື່ມນ້ຳສົ້ມນ້ຳຫວານກັນເດີພີ່ນ້ອງເດີ. ເອົາຕາມສະບາຍເດີ. ໂດຍ ໂດຍ ເອົາ ເອົາ ແຊບໆເນາະ. ແຊບໆ ນົວໆ. ພີ່ນ້ອງລໍຖ້າຟັງເບິ່ງເນາະ ເພິ່ນຊິວ່າເທົ່າໃດ ຄ່າດອກຄ່າດອງເຮົາ. ຄົນລາວກັບຄົນເມັກຊິໂກມາພໍ້ກັນໂລດມືດຕຶບ. ຈັກແມ່ນຫຍັງເປັນຫຍັງ ບັດນີ້ສຳມະປິຮຸບພຶກ. ໂອ້ ລາວມາຢູ່ລາວ 3 ເດືອນເດ້ພີ່ນ້ອງ ແລ້ວລາວມາທ່ຽວນີ້ ໝູ່ລາວມານີ້ນະ. ພີ່ນ້ອງເນາະ ຕອນນີ້ກໍລໍທາງເຖົ້າແກ່ມາບໍ່ທັນຄົບ. ທາງພໍ່ບ້ານເພິ່ນກໍມາຄົບແລ້ວພີ່ນ້ອງ ອັນນີ້ເນາະ. ມາຄົບເບິດແລ້ວເດີ ບາດນີ້ມາຄົບເບິດແລ້ວ ວັນເສົາ. ໂອ້ ໂດຍ ມື້ນີ້ວັນຫຍັງ? ວັນພຸດເນາະ. ໂອ້ ມື້ວັນເສົາ. ໂອ້ ລົງໄປວັນເສົາ. ໂດຍ ໂດຍ ໂດຍ. ໂອ້ ວ່າອີ່ເຮົາເອົາໃສ່ບ່ອນວ່າ ບ່ອນສັບສົນລູກຫຼານເຂົາ. ແມ່ນ ແມ່ນ ແມ່ນ. ໂດຍ ເອົາທີ່ເພິ່ນສະດວກແຫຼະເນາະ. ໂດຍ ໂດຍ. ວັນເສົາລະວ່າຕິດພັດລົມຢູ່ໂຮງຮຽນວ່າຊັ້ນເນາະ. ແມ່ນ ວັນເສົາ. ໂດຍ. ເອົາ ຄັນເຮົາເອົາວັນນີ້ບັດເດັກນ້ອຍຂອງລູກຫຼານຂອງຮຽນ. ແມ່ນແຫຼະ ແມ່ນ ມີເວລາຮຽນ. ແມ່ນ ເອົາມື້ທີ່ວ່າ ໂດຍ ໂດຍ. ວັນຢຸດເນາະ. ໂດຍ ເອົາມື້ເຂົາຢຸດເອົາເນາະ ຄ່ອຍໃສ່ໄປ ໄດ້ມື້ເທົ່າໃດກໍເອົາ. ບໍ່ ຄັນວ່າສ້າງໃຫ້ລູກສ້າງໄປແລ້ວ ຄັນວ່າສອງຄົນນັ້ນ ອາດຊິແລ້ວມື້ດຽວ. ໂອ້ ບໍ່ມື້ດຽວກໍສອງມື້ ເສົາອາທິດເນາະ. ແມ່ນ ເສົາອາທິດສອງມື້. ເອົາ ບາດນີ້ມາຄົບເດີ ບາດນີ້ພໍ່ບ້ານເພິ່ນກໍໄດ້ມາຄົບເບິດແລ້ວ. ໄດ້ເວລາເດ້ພີ່ນ້ອງເອີຍ ບາດນີ້. ເອົາ ເບິ່ງເຮົາຊິໄປຢູ່ທາງໃດເດ້ ບັດທາງນີ້ໃຫ້ທາງອັນເຈົ້າບ່າວຮະ. ພີ່ນ້ອງເອີຍ ຕອນນີ້ກໍກຳລັງເລີ່ມພິທີ. ໂອ້ ມ່ວນແທ້ວັນນີ້ ກຳລັງເລີ່ມເດີພີ່ນ້ອງເດີ. ຕອນນີ້ເພິ່ນກຳລັງເລີ່ມພິທີເດີພີ່ນ້ອງເດີນະ. ຕອນນີ້ກໍພວກທາງເຮົາບໍ່ໄດ້ຮູ້ຫຍັງພີ່ນ້ອງ ໄດ້ເວລາແລ້ວເດ້. ນີ້ເດ້ພີ່ນ້ອງ ເໝາະສົມຄືກັນກັບຫຼານສາວກັບຫຼານເຂີຍພີ່ນ້ອງນະ. ສີ່ບໍ່ ເໝາະສົມເດ້ພີ່ນ້ອງເອີຍ. ໂອ້ 3 ລ້ານ 5 ກັນແມ່ນເທົ່ານັ້ນແລ້ວ. 3 ລ້ານ 5 ຖາມເພິ່ນພຸ້ນແລ້ວ. ກໍຍັງວ່າງົງ ລາວເວົ້າວ່າ 4 ລ້ານຫັ້ນແຫຼະ. ໂອ້ ເພິ່ນເວົ້າຫຍອກ ເພິ່ນເວົ້າຫຍອກ ເພິ່ນເວົ້າຫຍອກ. ເພິ່ນໃຫ້ເຈົ້າຕໍ່ຄືນ. ນີ້ດອກ ຂ້ອຍບອກຄືເຈົ້າຄືນນີ້ນະ ຄັນແປງອັນ 200,000 ນັ້ນ. ເອີ ໄດ້ແປງແລ້ວບໍ່? ເອີ ອັນນີ້ທາງ ອັນນີ້ນັ້ນໃຊ້ເພິ່ນພຸ້ນແລ້ວ. ຊິຍໍຕົວນີ້ກ່ອນ ຍໍຕົວນີ້ກ່ອນ. ຖາມເພິ່ນພຸ້ນ. ໃສ່ລະຫົກຄັນໃດລະນີ້. ເຫັນໄດ້ພີ່ ເຂົາລຸກຂຶ້ນໄປ ເຂົາເວົ້າ ຕອນນີ້ກຳລັງເລີ່ມພິທີພີ່ນ້ອງ ເລີ່ມພິທີ. ຕອນນີ້ ກ່ອນຈະຕັ້ງອັນນີ້ນະ. ເອົ້າ ເທົ່າໃດເງິນມາຈາກນັ້ນ ວ່າເງິນຄັນ ໃຫ້ຄົນປາກ ກຳລັງຍໍຂັນຂໍເດີພີ່ນ້ອງ ບັດນີ້ເນາະ ພິທີເລີ່ມ. ເຄີຍເວົ້າເຄີຍວ່າເນາະ. ເຄີຍເວົ້າເຄີຍວ່າແລ້ວ ບໍ່ຈັກແລ້ວ. ອັນນັ້ນຂັນຂໍບໍ່? ເທົ່າໃດຄ່າດອງເພິ່ນນີ້ ຄືບໍ່ໄດ້ຍິນເວົ້າ ອັນນີ້ຄືສະໝ້ອຍຢູ່. ເອີ ຍັງຂໍຢູ່. ເອີ ເອົາ ຊິແລ້ວ ລືມແລ້ວ ເຮົາກໍໄດ້. ເອີ ເອົາ ຍິ້ມແລ້ວ ວ່າດີໃຈ ດີໃຈບໍ່ ດີໃຈໄດ໋. ອັນນີ້ຄືເປັນເງິນຂັນຂໍພີ່ນ້ອງ ເປັນເງິນຂາຍຄຳປາກເພິ່ນນີ້ 3 ລ້ານ 5 ເນາະ ເງິນຂາຍຄຳປາກພີ່ນ້ອງ. ເພິ່ນລະໃຫ້ເພິ່ນຍໍບັດ ຍໍຖາມແລ້ວ ຍໍຫາເພິ່ນນີ້ແລ້ວ. ຕອນນີ້ກຳລັງຍໍຂັນ. ເອີ ມື້ນີ້ກໍເປັນມື້ສັນວັນສວກ ຂໍບັນດີ ມາຂໍລູກຂໍຫຼານ. ເອີ ນາງຫຍັງນະ? ນາງຫຍັງ? ໂອ້ ນາງຫຍັງ? ນາງຈີ. ຈີນ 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 ແລ້ວເພິ່ນໄດ້ຖາມຄວາມເຫັນມາ ຂໍຄອງ ໄມ້ສູງ ເພາະວ່າມາມື້ນີ້ ລູກຂອງຫຼານ ໄພ້ຂອງນາງເນາະ ເຈົ້າ ແຕ່ວ່າຜູ້ຊິມາຢູ່ນີ້ ທາງຂອງເມືອງເອົາກັນເນາະ ຫຼືວ່າຫຼາຍຄົນ ຫຼືວ່າບໍ່ຄັກບໍ່ແນ່ກໍສຸດແລ້ວແຫຼະ ຂອງແນວເອົາກັນແລ້ວ ຄັນບໍ່ທັນເອົານີ້ ຄັນບໍ່ທັນເອົານີ້ ຊິຖາມຄັກໃດ ປອດດີສີຂາວບໍ່ ບໍ່ມີໂປດໃນລາວເປົ່າໃນຂ້າງບໍ່ ບໍ່ຕິດຢາມ້າຢາອີບໍ່ ຖາມເບິດໃດ໋. ອັນນີ້ເອົາແລ້ວ ຮອດມາບໍ່ມາກໍຢ່າເຈົ້າແລ້ວ ອັນນີ້ຂ້ອຍຊິເວົ້າໄປຕາມຂ້ອຍ ເທົ່ານັ້ນ. ອັນນີ້ກໍມາ ແຕ່ວ່າເລື່ອງຂໍນີ້ ຊິຂໍເມືອຢ້າວເຂົ້າເມືອເຮືອນບໍ່ ຫຼືຂໍຢູ່ສ້າງ ຊົມສູ່ຢູ່ສ້າງ ດອມຫົວຂອມຍາງ ດອມຫາງຂະໂລກ ຢູ່ນຳພໍ່ນຳແມ່ເນາະ. ແຕ່ມາມື້ນີ້ ຍັງເຄືອຢາກເຫັນໝາກຖາກໄມ້ ຢາກເຫັນຄອງແມ່ນບໍ່? ຢາກຈັກຮີດຈັກຄອງ. ຄັນວ່າຮີດຄອງບ້ານເຮົາກໍບໍ່ໜ້ອຍບໍ່ຫຼາຍດອກ ແຕ່ເວົ້າຫຼາຍໄປຊື່ດອກ ເພາະວ່າມັນຂອງຫວຽດພວກເຮົານະ ເວົ້າຫຼາຍພັດເອົາໜ້ອຍ ດາວ ແຕ່ເວົ້າຫັ້ນຫຼາຍຢູ່. ອັນນີ້ກໍຊິເວົ້າໃຫ້ຟັງເນາະ ກໍຢູ່ໃນບ່ອນ 70 ລ້ານ ງົວສອງໂຕ ຄຳ 1 ບາດ ພໍດີໂລດໄດ້. ຄັນເຂົ້າພ້ອມນີ້ 70 ລ້ານນີ້ ແລ້ວເຂົ້າພ້ອມນີ້ ເອົາມັນ 40 ລ້ານເນາະ ແຕ່ເກົ່າເນາະ 40 ລ້ານ ງົວໂຕໜຶ່ງ 40 ລ້ານ ງົວໂຕໜຶ່ງ ຄຳບາດໜຶ່ງນະ. ຈັ່ງວ່າເວົ້າຫຼາຍເອົາໜ້ອຍ ບໍ່ໄດ້ນັ້ນເນາະ ສາໂລດກໍໄດ້ນະ ມັນເວົ້າເໝາະແລ້ວ. ຍໍມືກໍໄດ້ນະ ຍໍ ຂໍຂຶ້ນຈັກ 20 ລ້ານ ທັງເບິດນຳລຸງຕາແຫຼະ ສິນສອດຄ່າດອງທັງໝົດຂໍຂຶ້ນ 20 ລ້ານນຳ ລວມ ລວມ 20 ລ້ານ. ແມ່ນລະ ໂອ້ ບໍ່ໄດ້ດອກອັນນັ້ນ ເພື່ອຂໍເດ້ ມັນຫຼຸດໂພດ ມັນຫຼຸດຫຼາຍ ມັນຫຼຸດຫຼາຍໂພດ. ໂອ້ ບໍ່ໄດ້ດອກ 20 ລ້ານ. ເວົ້າພໍດີແລ້ວ ພໍດີບາດນີ້ ເວົ້າພໍດີເລີຍ 50 ແລ້ວເຂົ້າ 25 ບາດນີ້ ຫຼືພວກເພິ່ນບໍ່ໄດ້ເວົ້າໄດ້ວ່າກັນບໍ່ທາງນະ ແກ້ວດອງ ແກ້ວດອງ ໄດ້ເວົ້າໄດ້ວ່າກັນຢູ່ ໄດ້ເວົ້າໄດ້ວ່າ ເວົ້າວ່າກັນແລ້ວ ເຈົ້າວ່າລະມາ ເຮົາຈະຂໍໄປໃສ່ບ່ອນເວົ້າກັນນີ້ລະ ດຽວນີ້ ອັນນັ້ນແຫຼະ ຈັ່ງວ່າມັນບໍ່ຈັກ ຄັນວ່າມາສຳພາດ ມາສຳພາດຜູ້ຊິເວົ້າ ເວົ້າວ່າກັນແນວໃດ ກໍເພາະວ່າບໍ່ໃຫ້ຍາໃຫ້ຊານະ ຄັນຊຸມເຈົ້າໄດ້ເວົ້າກັນ ກໍຊິໂຕນສ່ຳນັ້ນແຫຼະ ກໍສຸດແລ້ວນະ ພໍ່ແມ່ເຮົາເປັນຜູ້ເວົ້າຊື່ ແມ່ນລະ ເວົ້າລະບໍ່ຊຸມເຈົ້າ ຮະ ເວົ້າລະບໍ່ຊຸມເຈົ້າ ເພິ່ນເວົ້າແລ້ວ ເອົາ ຂ້ອຍເວົ້າແລ້ວ 70 ລ້ານ ຂ້ອຍເວົ້ານະ ໂອ້ ພໍຈັ່ງເວົ້າວ່າ 20 ລ້ານ 20 ລ້ານໄດ້ທາງນີ້ຈ້ະ ຢູ່ໃນມາດຕາ ເວົ້າແລ້ວ ເຈົ້າກໍຕໍ່ຂຶ້ນ ຕໍ່ແລ້ວ ຕໍ່ແລ້ວ ແລ້ວເພິ່ນຍັງບໍ່ຮູ້ ດອງເວົ້າລະ 30 ລ້ານ ຄ່າດອງທັງເບິດ ຄຳບາດໜຶ່ງ ງົວໂຕໜຶ່ງ ເອົາ ຜູ້ຊິມາໄລ່ ໄລ່ຄ່າດອງ ເຂົາບໍ່ບອກລາວ ແນວເພິ່ນ ແນວເພິ່ນແນວນີ້ ບໍ່ໄດ້ ແຕ່ເຂົາກໍບໍ່ໄດ້ເວົ້າກັນແຫຼະ ມອບໃຫ້ທາງການຈັດຕັ້ງແຫຼະ ມັນເວົ້າເລື່ອງເຮົາເຄີຍຜ່ານມາເນາະ ຊຸມເຮົາບໍ່ໄດ້ເວົ້າກັນ ພໍ່ແມ່ນະ ຄັນເວົ້າກັນກໍຊິໂຕນ ກໍຊິເວົ້າໃນນັ້ນແຫຼະ ມັນກໍສະບາຍແລ້ວເນາະ 30 ລ້ານກັບງົວແນວໃດບັດນີ້ ເວົ້າງົວໂຕໜຶ່ງ ຄຳບາດໜຶ່ງ ໂອ້ ງົວໂຕ ແຕ່ຢູ່ໃນພວກເຮົານີ້ ຄັນວ່າຫຼຸດລົງ 70 ລ້ານນີ້ ນອນຢູ່ໃນ 50 ລ້ານເດ້ພວກເຮົາ ອັນເຄີຍຜ່ານມາ 50 ລ້ານງົວສອງໂຕ 50 ລ້ານງົວສອງໂຕ ຄຳ 1 ບາດນະ ເຂົ້າພ້ອມ 25 ລ້ານ ງົວໂຕໜຶ່ງ ຄຳບາດໜຶ່ງ ຍັງຄ້າງ 25 ລ້ານ ແນວນັ້ນນະ ກັບງົວໂຕໜຶ່ງ ຄັນພວກເຮົານະ ເຈົ້າລົງມາໄດ້ສ່ຳໃດ ສ່ຳໃດ 30 30 ນີ້ຊິວ່ານຳນັ້ນນີ້ນະເນາະ ຂໍອະນຸຍາດນຳເຈົ້າໂຄດໜ້ອຍໜຶ່ງ ເພາະວ່າຕາມການທີ່ວ່າປຶກສາຫາລືກັນລະຫວ່າງແກ້ວດອງສອງຊັ້ນຫັ້ນເນາະ ຖືວ່າທັງເຈົ້າພໍ່ເຈົ້າແມ່ ຖືວ່າຕົກລົງກັນຢູ່ໃນ 30 ລ້ານ ຄຳ 1 ບາດ ງົວໜຶ່ງໂຕ ເອົາເຂົ້າພ້ອມເທົ່າໃດເພິ່ນວ່າ ເຂົ້າພ້ອມລະ 20 ຄ້າງຢູ່ 10 ເນາະ ແຕ່ຄຳມັນ ຄັນວ່າຂໍໄດ້ກໍຢາກຂໍຄ້າງຈັກ 2 ສະລຶງ. ເອີ ອັນນັ້ນກໍເວົ້ານຳພໍ່ແມ່ເພິ່ນໂລດໄດ໋ນະ. ແຕ່ວ່າເພິ່ນວ່າ ຂອງພໍ່ເຖົ້າເວົ້າກໍບໍ່ແມ່ນໄດ້. ແຕ່ວ່າແຕ່ງເນາະ ເອີ ມື້ແຕ່ງແລ້ວມາເຂົ້າອີກ 2 ສະລຶງ. ເອີ ວ່ານະ ເອີ ແຕ່ສະເພາະມື້ນີ້ຖືວ່າ ທັງເຂີຍນີ້ຊິເຂົ້າປະມານ 10 ລ້ານ. ເອີ ເອົາພໍ່ມືສູ່ ກັບຄຳ 2 ສະລຶງ ເນາະ ເພິ່ນ ເອີ ຕາມແຜນນະນະ. ເພິ່ນສະເໜີມາແບບນີ້ເຮົາກໍ ເອີ ວ່າແນວນັ້ນແຫຼະ ສະໜອງເນາະ. ເພິ່ນຮັບແລ້ວກໍສະໜອງແບບ ເອົາແບບນີ້ຊະ. ເອີ ເອົາຄ່າດອງ 30 ລ້ານ ງົວສອງໂຕ ຄຳບາດໜຶ່ງ ເພາະວ່າບ້ານເຮົາມີງົວປີກໍຕາຍ ເພາະວ່າເຄີຍສູ່ ເອີ ງົວສອງ ແມ່ມັນຢູ່ແລ້ວ ບໍ່ແມ່ນໂຕດຽວ ແຕ່ກັບບ້ານກໍໂຕໜຶ່ງຢູ່ແລ້ວ ບ້ານ. ເອີ ງົວສອງໂຕ ງົວສອງໂຕ ເພາະວ່າກັບບ້ານກໍເປັນງົວໂຕໜຶ່ງຢູ່ແລ້ວ. ເອີ ຂາດຢູ່ເລີຍ. ບັດນີ້ລະ ຄັນເຄີຍພາກສູ່ແລ້ວແມ່ນງົວສອງໂຕ ຄ່າດອງ 30 ລ້ານ ງົວສອງໂຕ ບໍ່ ມັນຮີດເທົ່ານັ້ນໄດ໋. ງົວສອງ ຂາດໄວ້ໂຕໜຶ່ງເນາະ. ງົວໂຕໜຶ່ງຢູ່ແລ້ວ. ແນວນັ້ນແລ້ວ ເຮົາບໍ່ຈັກ ໃຫ້ເພິ່ນລົມກັນກ່ອນບັດນີ້. ມີງົວຫົກຄົນນະ. ເອີ ມາປາງກໍບໍ່ມີຫຍັງ. ເອົາ ແຄ່ນັ້ນຊະນະ. ຊາບໍ່ບັດນີ້? 30 ລ້ານ ງົວເປັນງົວຕາຍ ງົວສອງໂຕ ຄຳບາດໜຶ່ງ ລວມ ແມ່ນ ແລ້ວກໍ 30 ລ້ານ ເພິ່ນເຂົ້າພ້ອມ 20 ໂດຍ ໂດຍ ຍັງຄຳ 10 ເອົາງົວໜຶ່ງໂຕ ໂດຍ ເທົ່ານັ້ນ. ໂອເຄ ໂອເຄ ຕົກລົງກັນໄດ້ແລ້ວພີ່ນ້ອງເອີຍ. ສາ ເອົາ ຜົວດຽວເມຍດຽວບາດນີ້. ແຕ່ບ້ານເຮົາກໍຍັງງົວໂຕໜຶ່ງແລ້ວ. ແມ່ນ ບໍ່ຕ້ອງງົວຜູກຜຶງໂຕໜຶ່ງ. ດອງກໍໂຕດຽວ ດອງແລ້ວດີ ເຖົ້າດອງເອີຍ ດອງແລ້ວດີໃຈ ບໍ່ເຄີຍໄດ້ລູກເຂີຍເດ້. ຕາມໄປບອກຜູ້ດຽວກ່ອນໄດ້. ແຕ່ບ້ານເຮົານີ້ກໍງົວໂຕໜຶ່ງແລ້ວ ບ້ານເຮົານີ້. ໂດຍ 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 ເອົາ ພີ່ນ້ອງເອີຍນະ ໂອເຄ ຕົກລົງແລ້ວເນາະ ເຖົ້າດອງເນາະ. ເຈົ້າບໍ່ມາບໍ່ຫ້າງກໍບໍ່ໄດ້ເສຍໂຕນັ້ນ. ຄ່າດອງ 30 ລ້ານ ງົວສອງໂຕ ຄຳບາດໜຶ່ງ ພີ່ນ້ອງເອີຍເນາະ. ຖືວ່າຈົບແລ້ວບາດນີ້ ເພິ່ນຊາແລ້ວ ບາດນີ້ມີແຕ່ຂຽນໃບນ້ຳຕານສານກົງບາດ. ລາວເວົ້າ ລາວບໍ່ໄດ້ຖາມໃຜເດ້ ລາວດີໃຈ ລາວຈະໄດ້ລູກເຂີຍ ດີໃຈເວົ້າບໍ່ຖືກລາວວ່າ ລູກສາວດຽວ. ແຕ່ກີ້ລາວວ່າ ລູກສາວກົກຄ້ານຂ້າຫຼາຍ ລູກສາວປາຍຄ້ານຂ້າມາກລາວວ່າ. ເອົາ ພີ່ນ້ອງເອີຍ ຖືວ່າມີແຕ່ຂຽນໃບນ້ຳຕານສານກົງບັດນີ້ເນາະ. ເອີ ຖືວ່າຈົບເນາະ ພີ່ນ້ອງເນາະ. ບາດ ທີມເຮົາ 10 ຄົນເນາະ. ຄ່າດອງເພິ່ນກະຖືວ່າຈົບ ຄ່າດອງ 30 ລ້ານ ຄຳບາດໜຶ່ງ ງົວສອງໂຕ. ມາວາງມື້ນີ້ນະ ຄືມື້ແຕ່ງນະ ຄືວ່າ 20 ລ້ານ ງົວໂຕໜຶ່ງກັບຄຳ. ມື້ແຕ່ງນະ ເງິນອີກ 10 ລ້ານ ແມ່ນ ມື້ນີ້ເພິ່ນມາວາງ 20 ລ້ານມື້ນີ້ ແລ້ວວ່າ 10 ບໍ່ມື້ນີ້? ເອີ ວາງໄປເລີຍ. ຈ່າຍເຄິ່ງໜຶ່ງ ຍັງເຫຼືອແຕ່ງົວ. ເອີ ງົວນີ້ຖອກ 10 ລ້ານ ເອີ ແຕ່ງຖອກ 10 ລ້ານ 10 ລ້ານຄ້າງໄວ້. ໂອ້ ໂອ້ ມື້ນີ້ມາວາງເລີຍ 10 ລ້ານ. ເອົາ ວັນນີ້ຮັກກັນແພງກັນເດີ ວັນນີ້ເດີ. ມື້ນີ້ກໍຖືວ່າເປັນມື້ທີ່ວ່າໄຫວ້ຄ່າດອງ ພີ່ນ້ອງເອີຍ ຍັງບໍ່ທັນໄດ້ແຕ່ງ. ຮະ ໂດຍ ເບິ່ງບາດນີ້ເນາະ. ເອົາ ຖືວ່າຈົບ ຍັງແຕ່ຫາມື້ຫາຍາມເດ້ ພີ່ນ້ອງເອີຍ ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າຈົບ ພີ່ນ້ອງເອີຍ ທາງພໍ່ບ້ານເພິ່ນຂຽນໃບນ້ຳຕານສານກົງ ອັນນີ້ຖືວ່າຄ່າດອງ 30 ລ້ານ ງົວສອງໂຕກັບຄຳບາດໜຶ່ງເນາະ. ມື້ນີ້ເພິ່ນມາວາງ 10 ລ້ານ ມື້ນີ້ ມື້ແຕ່ງນະ 10 ລ້ານ ແລ້ວກໍຄາດໄວ້ ພີ່ນ້ອງ ກັບມື້ແຕ່ງນີ້ມາພ້ອມນີ້ ເງິນ 10 ລ້ານກັບງົວໂຕໜຶ່ງກັບຄຳ ຄຳບາດໜຶ່ງເນາະ ທີ່ວ່າເພິ່ນລົມກັນນີ້ເດ້. ເອົາ ຈັ່ງໃດກໍດີໃຈ ທາງສະບຸນກໍໄດ້ເນາະ ຍາດຕິພີ່ນ້ອງມາເຕົ້າມາໂຮມກັນ. ເອົາ ນີ້ ທາງດອງເຮົາເນາະ ຖືວ່າຈົບລົງໄປແລ້ວພີ່ນ້ອງ ຮຽບຮ້ອຍເນາະ ນີ້ເນາະ ຄືຂອງພີ່ ນີ້ ອັນນີ້ດອງທາງຜູ້ຊາຍພີ່ນ້ອງເອີຍ ດອງທາງຜູ້ຊາຍ ຖືວ່າຈົບລົງໄປເນາະ. ດຽວຄລິບນີ້ສະບຸນກະຊິເອົາປະມານນີ້ເພິ່ນກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍສຳລັບຄລິບນີ້ເອົາປະມານນີ້ ເອົາໄວ້ຕໍ່ໃນຄລິບໜ້າພຸ້ນແຫຼະເນາະ. ດຽວສະບຸນກໍຈັ່ງຊິຖາມທາງແກ້ວທາງດອງເພິ່ນວ່າ ມື້ຍາມໃດຜູກແຂນເນາະ. ຕອນນີ້ຄືໄຫວ້ໄວ້ກ່ອນນະພີ່ນ້ອງເອີຍ ໄຫວ້ໄວ້ກ່ອນ ແລ້ວກະມື້ແຕ່ງຄ່ອຍຫາໃໝ່ເນາະ. ມື້ນີ້ກໍຖືວ່າຈົບພິທີລົງສ່ຳນີ້ສາກ່ອນເດີພີ່ນ້ອງເດີ. ພົບກັນໃນຄລິບໜ້າ ຄລິບນີ້ສະບາຍດີ.